ພີ່ນ້ອງເອີຍເນາະ ດຽວເປີດຄລິບເປີດພາບມາກໍຝົນກໍຍັງບໍ່ທັນໄດ້ຢຸດ ຍັງບໍ່ທັນໄດ້ຢ່ອນ ພີ່ນ້ອງເອີຍ ຍັງຕົກຍິໆມາຢູ່ຝົນກໍໄດ້. ນີ້ບ່າວຄຳ ອັນນຸ່ງເສື້ອຢາງມາມື້ນີ້ ນຸ່ງເສື້ອຢາງມາ ຂີ່ລົດຈັກແຂ່ງຝົນມາເລີຍ ພີ່ນ້ອງເອີຍເນາະ. ມາແລ້ວກໍງຽບສະໝ້ອຍແຈັດຢູ່ ບໍ່ມີໃຜ. ໜ້າຈະແມ່ນແບບວ່າ ອັນທາງມານີ້ວ່າ ສຳລັບບ່າວຄຳເຂົ້າມາເດີ ພີ່ນ້ອງເອີຍເນາະ ເປື້ອນ ລົດໃຫຍ່ນີ້ເຂົ້າມາບໍ່ໄດ້ດອກ ຮັບປະກັນວ່າເຂົ້າມາບໍ່ໄດ້. ຮອດແຕ່ບ້ານ. ແມ່ນ ຮອດແຕ່ບ້ານຫັ້ນ ຮອດແຕ່ບ້ານແລ້ວກໍໄດ້ຍ່າງມາເນາະ. ແມ່ນ. ອັນນີ້ນະ ລົດຈັກເຮົາຍັງບືນພລາດຕື່ນພລາດຕື່ນ ພີ່ນ້ອງເອີຍເນາະ. ແຕ່ວ່າເຂົ້າມາອັນນີ້ນະ ບ່າວ ຮອດຢູ່ໂຮງຮຽນ ພຸ້ນທາງພຸ້ນ ດິນແດງນະ ແຮງໂຫດໂຕນັ້ນ. ມັນພລາດຢູ່ແລ້ວ. ພລາດຕື່ນພລາດຕື່ນ ມາບ້ານ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ຫ່າງຫາຍໄປຫຼາຍມື້ ຮອດແລ້ວຈັກສີ່ມື້ຫ້າມື້ ທິດໜຶ່ງຊັ້ນຊະເນາະ ປະມານເກືອບໆທິດ. ຮະ? ບ່າວຕຸສິດເຂົ້າມາຢູ່. ມື້ໃດ? ສອງສາມມື້. ໂອ້ ສອງສາມມື້ຄືຫຼັງ ເພິ່ນເຂົ້າມາ ເອີຍ ບໍ່ໄດ້ໃຊ້ງານເຫິງແລ້ວກໍຢາກນັ້ນ ຂາກ້ອງ ມີຂ່າວດີບໍ່? ມີຂ່າວດີແຈ້ງບໍ່? ມີຂ່າວດີຫຍັງ? ເອົ້າ ເຈົ້າກໍຍັງບໍ່ທັນໄດ້ຮູ້ຊ້ຳ. ຄືວ່າແມ່ນຫຍັງ? ຮະ? ກໍ່ເສົາຂຶ້ນນີ້ ເອົາເລີຍ. ກໍ່ເສົາ? ເອີ ກໍ່ບລັອກ. ໂອ້ຍ ເທຄານນັ້ນແຫຼະ. ຮະ? ເທຄານ. ບໍ່ ຊິເອົາບລັອກຂຶ້ນ ກໍ່ຂຶ້ນອີກ. ກໍ່ຂຶ້ນອີກ. ອັນນີ້ມັນຕ່ຳບໍ່? ມັນຕ່ຳ. ມັນຕ່ຳແລ້ວຊິກໍ່ຂຶ້ນອີກ. ແມ່ນ. ໄດ້ຍິນທາງບ່າວສິດເວົ້າ. ໄດ້ຍິນທາງຕຸສິດເພິ່ນວ່າ ແມ່ນ ສອງສາມມື້ຄືຫຼັງ. ມຶງຊື້ລໍ້ມາໃຫ້ເດ້. ໂອ້ ອັນນັ້ນບໍ່? ແມ່ນ. ມາກໍ່ ພີ່ນ້ອງເອີຍ ຈະມາໃສນີ້? ກົກເຂົາເຈົ້າເລີຍ. ຮະ? ກົກເຂົາເຈົ້າ. ບໍ່ ອັນເຈົ້ານະມາແຕ່ໃສບໍ່? ໃສ່ເບັດຢູ່ຫ້ວຍ. ໄດ້ບໍ່? ມາເບິ່ງດູ ມາໂຊໃຫ້ FC ເພິ່ນເບິ່ງແດ່. ບໍ່ໄດ້. ບ່າວຄຳຫຼານ ໂອ້ ປາຂາວ. ແມ່ນ ໃສ່ແລ້ວກໍມາ. ເບັດນີ້ຍັງບໍ່ທັນໄດ້ກູ້ຊ້ຳ. ຍັງ. ຈັກລັງນະ? ເບັດ 40 ປາຍ. ໄດ້ປາສອງໂຕນີ້. ແມ່ນ. ເບັດ 40 ປາຍ ໄດ້ປາສອງໂຕ. ອຶບ ເອີຍ ກາງເວັນແສກໆກັນເນາະ. ຂ້ອຍມາມື້ກີ້ລູກເຈົ້າກຳລັງເອີ້ນຫາ ກຳລັງເບະເດ້ມື້ກີ້ນີ້ນະ. ເອີ້ນມານັ່ງພີ້ເດີວ່າ. ກຳລັງຊິເບະເອີ້ນຫາພໍ່. ອ່ະ ມາກິນ. ງຽບເນາະ. ງຽບ. ງຽບເຫງົາ. ທາງເບິ່ງລອບອັນນັ້ນກໍ ແຕ່ວ່າລອບສວຍໆ ຈະວ່າມີທີມງານເຂົ້າມາຢູ່ຈັກ. ຄັບ ນີ້ກໍຈັກໂມງ? ອັນນີ້ບໍ່? ໂອ້ 11 ໂມງ 11 ໂມງ 16 ນາທີລະ. ບ່າວຄຳເຂົ້າມາ ອັນ ຄິດວ່າຊິມີອັນທີມງານເພິ່ນມາກ່ອນຫັ້ນນະ ພີ່ນ້ອງເອີຍເນາະ. ມາແລ້ວວ່າສະໝໍແຈັດຢູ່. ເພິ່ນວ່າປານນີ້ຍັງບໍ່ເຫັນເຈົ້າ ຫົວຢ້ານໄດ້ກັບຢູ່ເດີ. ວ່າທາງໃດເນາະ ຝົນເນາະ. ໂອ້ ຕົກບໍ່ຢຸດບໍ່ຢ່ອນ. ຕົກເນາະ. ແມ່ນເກືອບທິດແລ້ວຈັກ ພີ່ນ້ອງເອີຍ ຝົນ. ບໍ່ ເກືອບແລ້ວ ຕັ້ງກວ່າ ກວ່າແລ້ວຕິ. ວ່າທິດປາຍ. ແມ່ນ. ຕັ້ງແຕ່ເລີ່ມຍໍເສົາເຮືອນເຈົ້າເນາະ ເລີ່ມແລກນີ້ແມ່ນຕັ້ງແຕ່ພຸ້ນມາ ແລ້ວກໍຍາວເລີຍບັດນີ້ ບໍ່ໄດ້ຢຸດບໍ່ໄດ້ຢ່ອນ. ນັ້ນແຫຼະສາເຫດທີ່ວ່າຫຼາຍໆຄົນ ຫຼາຍໆທີມງານບໍ່ໄດ້ເຂົ້າມາ ກໍມັນ ທາງມັນຍາກ. ຄັນວ່າຢູ່ໂຊນບ້ານພຸ້ນ ສົມມຸດເນາະ ຄັນວ່າຢູ່ແຖວນັ້ນນະ ທຳມະດາຢູ່ ຕີນບ້ານເນາະ. ອັນນີ້ທາງມັນເຂົ້າມາກໍຢາກລຳບາກ. ມັນມາໜັກຢູ່ບ່ອນຂົວນະ. ສຸດຍອດແຮງອີ່ຫຼີເນາະ. ເຂົ້າບໍ່ໄດ້ ລົດໃຫຍ່. ລົດໃຫຍ່ ວ່າຊັ້ນ ລົດໃຫຍ່ຊະ. ໄດ້ແຕ່ລົດຈັກ. ມາໂຮງຮຽນກໍຈອດຍ່າງເອົາ. ຂ້ອຍກັ້ນໃຈແຕ່ບ່ອນພຸ້ນແຫຼະ ທາງອັນນັ້ນພຸ້ນ ທຳມະດາ ທີ່ຕະຫຼາດ ທຳມະດາລົດໃຫຍ່. ຂ້ອຍຄິດວ່າເຫັນຮອຍລົດອັນນັ້ນເພິ່ນມາສົ່ງຫຍັງເດ້ ເຫັນຮອຍລົດ ດຳ. ລົດດຳຄົນຢູ່ບ້ານແລ້ວຫວາ? ແມ່ນບໍ່? ແມ່ນ. ຮອຍລົດໃຫຍ່ແນ່ ນຳມາ ນຳມາ ເພາະວ່າເຂົ້າໄປທາງໂຄ້ງໃນບ້ານພຸ້ນ. ວ້າວ ອັນນີ້ວ່າລຸ້ນຢູ່ວ່າຊິເຫັນຫຍັງເດ້ ຢູ່ເຮືອນບ່າວຄຳຫຼ້າ. ຮະ? ຫຍັງ? ເປັນແມ່ເມື່ອກີ້ ງາມປູນ. ກິນເຂົ້າແລ້ວບໍ່ ຂະນ້ອຍ? ກິນກັບຫຍັງມື້ນີ້? ໄປຕະຫຼາດປີ້ງປາທູ. ໂອ້ ຊື້ປາທູ. ກິນອາຫານທະເລ. ອາຫານທະເລ. ເປັນໃດ ຝົນຕົກບໍ່ໄດ້ຮົ່ວບໍ່ ບ່ອນກະຕ໊ອບເຈົ້າ? ບໍ່ຮົ່ວ. ທຳມະດາຢູ່ເນາະ. ແມ່ນ. ຝົນຕົກຊີ້ນະ ອາກາດມັນກໍຢາກເຢັນແດ່. ຄັນວ່າມັນບໍ່ຕົກກໍຊິເອົ້າແຫຼະພີ່ນ້ອງເອີຍ ມັນເຈາະ. ອັດເອົາໄໝ? ເປັນອັນຫ້ວຍບໍ່? ຫ້ວຍ ຫ້ວຍ. ເຈົ້າ ຫ້ວຍຕົວທາງເຮົາ ຂີ່ລົດຂວາມເລີຍ. ເອີ ຫ້ວຍຕົວມີຂົວນະ. ແມ່ນ. ເອີ ມັນກໍໃກ້ໆໜຶ່ງບໍ່ ສາທັນ? ໄກເຕີບ. ອັນນີ້. ແມ່ນ. ສະແດງວ່າໄປແຕ່ເຊົ້າເລີຍຊະ. ໄປໃສ່ຢາເບັດຊຸດຢາມຂຶ້ນມາແລ້ວກໍມາ. ໄປແຕ່ 8 9 ໂມງ ໄປແຕ່ 8 ໂມງ. ເຫຍື່ອມັນເດ້? ເຫຍື່ອຂີ້ກະເດືອນ. ເຫຍື່ອຊ່ອນຂຽດຕະແອັກ ເຫຍື່ອລອຍ. ມັນບໍ່ໄດ້ຊ່ອນ ແຕ່ມັນບໍ່ມີ. ນັ້ນ. ປາລູກນ້ອຍຕັ້ງແຕ່ອັນ 8 9 ໂມງພຸ້ນ. ແມ່ນ. ຄັກນະ ທາແມັກໂຄເພິ່ນນີ້ ໃນຍຸງ ມາກໍບໍ່ໄດ້ຢູ່ເຫິງເດ້ ບ່າວຄຳຊະ ມາແບບນີ້ມັນງຽບເຫງົາເນາະ ບ່າວຄຳຫຼ້າ. ໄປເລາະເບິ່ງພຸ້ນປະ ພາ FC ພາທາງພໍ່ແມ່ພີ່ນ້ອງ FC ເພິ່ນເລາະເບິ່ງເຮືອນຊານ. ວ່າຖ້າວ່າຊິເຂົ້າຊຸກລໍ້ ວ່າຊິເອົາລໍ້ເຂົ້າບ້ານ ລືມ. ເປັນຫຍັງ? ບໍ່ມີລົມ. ໂອ້ ຕີນມັນນະ. ຕີນບໍ່ມີລົມ. ເອີ ໝ່ອງໃດພີ່ນ້ອງເອີຍ ຝົນນະ ບໍ່ໄດ້ຢຸດບໍ່ໄດ້ຢ່ອນ ເດີນທາງເຂົ້າມາກໍຈົນບວບຈົນໂກນເບິດ ຍ່າງໄປທາງໃດກໍນ້ຳຄັນນີ້ແຫຼະນີ້. ເປັນຈັ່ງໃດເຈົ້າ? ເຫັນ ເອີ ເຫັນວ່າຖືເກີບອັນອີ່ຫຍັງລະ ເກີບໂບກເກີບຫຍັງນີ້ ໂອເຄຢູ່ເນາະ. ອາໂທ້ ຂຸດເຕັມແລ້ວຫ້ອງໜຶ່ງ. ຫ້ອງໂຕນັ້ນນະເຕັມແລ້ວລະວະ. ໂຕນີ້ນະຍັງຢູ່ນີ້. ຈັ່ງໃດເພິ່ນວ່າເພິ່ນຍັງຊິກໍ່ຂຶ້ນອີກຢູ່ເນາະ. ແມ່ນ. ເພິ່ນວ່າຊິກໍ່ຂຶ້ນອີກປະມານ ສອງກ້ອນ ສອງກ້ອນພີ່ນ້ອງເອີຍເນາະ. ກໍ່ຂຶ້ນອີກສອງກ້ອນແລ້ວຈັ່ງຊິເທຄານບໍ່? ແມ່ນ. ໂອ້ ອຸປະກອນເຄື່ອງມືເພິ່ນກໍຖິ້ມຊະເລີຍເນາະ. ເວລາເພິ່ນວ່າຍັງຊິໄດ້ມາອີກນະເນາະນີ້. ແມ່ນ. ໂອ້ ນີ້ພີ່ນ້ອງເອີຍ ອັນສາຍຫຍັງ ນ້ຳທ່ຽງເພິ່ນກະ ກໍ່ເພິ່ນອີກສອງກ້ອນ. ຫົວໂພນນີ້ບໍ່ພໍດອກ ຂ້ອຍວ່າບໍ່ພໍ. ບໍ່ພໍ. ເປັນຈັ່ງໃດຫຼັງຈາກທີມງານບໍ່ໄດ້ເຂົ້າມາຫຼາຍມື້ແລ້ວ? ເປັນໄງ? ງຽບເຫງົາບໍ່? ງຽບຢູ່ ໄປເລາະແລ້ວ. ງຽບແລ້ວກໍໄປເລາະເລີຍຕິ? ເລາະແຖວນີ້ແຫຼະ ໄປໃສ່ເບັດ. ເອີ ໄປກໍບໍ່ໄດ້ໄກດອກເນາະ. ແມ່ນ. ແຖວໃກ້ ແຖວໃກ້. ຄັນວ່າໄປໄກກໍຫ່ວຍ ຍັງບໍ່ມາດອກປານນີ້. ຄັນໄປໄກຢ້ານເອົາລູກໄປນຳຢູ່ເນາະ ເບິ່ງນີ້ເນາະ. ເອົາໄປບໍ່? ປະໄວ້ນຳເຂົາເຈົ້າ. ຢູ່ບໍ່? ເພິ່ນໃຈບຸກກີ້ນີ້ຄືມາຢືນຢູ່ພີ້ ກຳລັງເບະ ກຳລັງບີ. ກຳລັງເອີ້ນຫາເດ້. ໄປໃສຍາມນີ້ ມີແຕ່ຫາໜໍ່ໄມ້ໄລ່ ຍາມ ໜໍ່ໄມ້ຫຍັງເຈົ້າເວົ້າ? ໜໍ່ໄມ້ກະແສນ. ໜໍ່ໄມ້ກະແສນເນາະ. ໜໍ່ໄມ້ໄລ່ເດ້ ແຖວນີ້ເດ້? ມັນຍາກ ຍາກ. ບໍ່ຄ່ອຍມີບໍ່? ແມ່ນ. ມັນຈະເວົ້າບໍ່ຄ່ອຍມີ ຕັ້ງບໍ່ມີ ຕັ້ງບໍ່ມີເລີຍ. ແມ່ນ ມັນເປັນຂອງໃຜຂອງມັນນະ. ນອກຈາກແບບວ່າເພິ່ນເອົາອັນ ກອນມາປູກເນາະ ເອົາອັນກອມາປູກໄວ້ ແລ້ວເປັນຂອງໃຜຂອງລາວອັນນີ້. ມີແຕ່ໜໍ່ໄມ້ອັນກະແສນ. ແມ່ນ. ໄດ້ຈັກມື້ແລ້ວນີ້ນະ ຂຸດ? ຫຼາຍມື້ ຫຼາຍມື້ລະ. ເອົາກົກໂຕແຮ່ນີ້ມາປູກ. ໃຜ? ອັນນະ. ແມ່ນ. ກົກໝາກຖົ່ວແຮ່ ກົກໝາກອັນຫຸ່ງ. ແມ່ນ. ໂອ້ ມັນກໍຕິດຢູ່ດອກນີ້ ພຸ້ນແຫຼະ ແລ້ວອັນຊ່ວງກ່ຽວເຂົ້າ ໄດ້ກິນໂລດແລ້ວນີ້ ຊ່ວງກ່ຽວເຂົ້ານີ້ ເອົາມາປູກ. ກັບອັນກໍໄມ້ຈຳພວກຈຳໄຟເພິ່ນກໍຕິດໄດ້ໄດ໋ພີ່ນ້ອງເອີຍເນາະ ປົງນອກປົງໜໍ່ລະ. ຍາມນີ້ນະ ເຮົາປູກ ມັນບໍ່ນັ້ນດອກ ມີເປີເຊັນຕິດງ່າຍຢູ່ດອກເນາະ. ບັດໄມ້ຈຳພວກຈຳໄຟໄດ້ໄປເອົາຢູ່ໃສ ເຈົ້າມາຕອກໃສ່ຫັ້ນນະ? ໄມ້ຈຳໄຟໂຕຄ້ຳເສົານະ. ອັນນີ້ໄດ໋. ມັນເບິດແນວໃຊ້ງານແລ້ວກໍຈັບຕອກໃສ່ຕິ. ວ່າຊິຫາມາໃສ່ອີກເດ້ບັດນີ້ ເອົາໃສ່ອີກ. ເອົາໄປຖາມໄປເບິ່ງຂອງເຂົາເຈົ້າ. ຍັງບໍ່ມີເວລາໄປ. ຫາເວລາກ່ອນບໍ່? ຝົນຕົກ ຫາຊ່ວງຫາເວລາກ່ອນເນາະ. ໂດຍ ໃຫ້ມັນແດດໃຫ້ມັນໝັ່ງກ່ອນ ໄປ ແດດກ່ອນ ໃຫ້ມັນບໍ່ແດດ. ອັນນີ້ມັນໄປທາງໃດ? ລົດໄປຍາກ ລົດ ຄົນ ດຽວຄົນກໍຂີ້ງໍ້ໄປພ້ອມແຫຼະ. ຄົນກໍຂີ້ງໍ້ໄປ. ມາໄດ້ໄໝ ຈັບມາໄດ້ໄໝ. ແມ່ນຫຍັງນັ້ນ? ຫຼາຍມື້ຫຼາຍວັນແລ້ວພີ່ນ້ອງເນາະ ທີ່ວ່າບໍ່ໄດ້ມາຫາ ເນື່ອງຈາກວ່າຢູ່ທາງບ້ານພຸ້ນກໍມີວຽກແດ່ ທາງບ່າວຄຳກໍໄດ້ ຫຼັງຈາກອັນທາງຍາດພີ່ນ້ອງເສຍຊີວິດພີ່ນ້ອງເນາະ ກໍເລີຍອັນບໍ່ໄດ້ເອົາຄລິບເອົາຫຍັງລົງໄປ ຫຼາຍມື້ເຕີບ ບ່າວຄຳກໍໄດ້. ວັນນີ້ກໍຖືວ່າວຽກສຳເລັດເສັດສິ້ນ ແລ້ວກໍໄດ້ອອກມາຢ້ຽມມາຢາມ ພາ FC ແລ້ວກໍທາງພໍ່ແມ່ພີ່ນ້ອງມາຢ້ຽມມາຢາມທາງບ່າວຄຳຫຼ້າເພິ່ນພີ່ນ້ອງເອີຍເນາະ. ແຕ່ວ່າຄືເຮົາໄດ້ແຈ້ງກັນໄປຮອບໜ້າແຫຼະ ຫຍັງລະ ງົບອັນໂຕສ້າງເຮືອນນີ້ເບິດແລ້ວ. ໂອ້ ມາໃໝ່ ມາໃໝ່ເນາະ ຊິກໍ່ອີກສອງກໍ່ຂຶ້ນ ໜ້າຈະມາໃໝ່ນັ້ນແຫຼະພີ່ນ້ອງເອີຍເນາະ ງົບ ກໍຍັງບໍ່ຮູ້ຄັກປານໃດ. ແມ່ນ ແຕ່ວ່າລໍລຸ້ນລໍເບິ່ງນຳກັນອີກ. ເພິ່ນບອກວ່າ ຄັນວ່າແດດແລ້ວຊ່າງມາຊິກໍ່ ບອກ ຈະບອກໄປຟ້າວເຂົາເທເດີ. ອັນນີ້ຄື ຕ່າງຈຸ ອັນ ລໍຟັງເບິ່ງຝົນກ່ອນພີ່ນ້ອງເອີຍເນາະ. ມັນຕົກໄປຊີ້ ມັນເປື້ອນໄປຊີ້ ເຮົາກະເຮັດຍາກເນາະ. ໂດຍ ລຳບາກ ລຳບາກການໄປການມາ ແລ້ວກະລຳບາກທັງຊ່າງເພິ່ນເຮັດແດ່ ມັນບໍ່ສະດວກວ່າຊັ້ນຊະພີ່ນ້ອງເອີຍເນາະ. ເຮັດວຽກເຮັດງານ ມັນອັນ ຝົນຕົກຝົນລິນຊີ້ກໍຫ້ວຍ ມັນກໍບໍ່ໂອເຄປານໃດເດ້ພີ່ນ້ອງເອີຍເນາະ. ປ່ອຍປູນ ເຮັດຫຍັງມັນກໍລຳບາກໄປເບິດ. ແມ່ນ. ເຫັນວ່າມັນແດດມັນນາຍ ມັນໝັ່ງ ມັນແຫ້ງຈົບເຈືອກະ ຖືໄປປ້າເລີຍ ຖືວ່າໂອເຄຢູ່ເຮັດ. ລະວັງເດີ ນຳບອກລະ ຍັງຊີ້ກະເລຢູ່. ໃສ? ນີ້ ຢູ່ໃສ? ໜໍ່ໄມ້ຫັ້ນນະ ເຫຼັກຕະປູ ປາດ ປະງາງຢູ່. ລະວັງນະ. ໄດ້ກ້າມປູສອງກ້າມ. ເອົາຍັງນະ. ນ້ຳບໍ່ຫຼາຍບໍ່ໂທ? ນ້ຳບົກ ບໍ່? ຈັ່ງຊີ້ ແຕ່ວ່າມັນຍຶງນຳຫັ້ນເນາະ ມັນຍຶງບ່ອນຂົວຫັ້ນ ເຂົາເຈົ້າ ມັນຍຶງຜາຍນ້ຳລົ້ນ. ຜາຍນ້ຳລົ້ນຫັ້ນ. ປີທີ່ເກົ່ານີ້ ໂອ້ຍ ຕົກລິນສ່ຳນີ້ນະ ທາງອັນຂົວຫຍັງ ຫ້ວຍຕາຮາວນີ້ ລວດໄດ້ແຕ່ເກົ່າ ມັນຫຼາຍມື້ລິນໄປຊີ້ນະ. ຕົກບໍ່ຄ່ອຍແຮງປານໃດ ຕົກແບບຍິບໆຊີ້ຕິ ຊິເປື້ອນເນາະ ຊິເປື້ອນ ກໍວ່າຊິແຮງແທ້ກໍບໍ່ແຮງ ພໍດີກະເທ ພໍດີລຳບາກ. ແມ່ນ ລິນບໍ່ຂາດສາຍ. ກໍບໍ່ວ່າຊິບໍ່ໄປດອກ ຄືບໍ່ໄປ ໄປຊະຕິ. ໄປ ຍາກ ຍາກພີ່ນ້ອງເອີຍເນາະ. ຜົມຊິນັ່ງຢູ່ ຄືມັນມີແນວກິນໄປ. ຢູ່ ນັ່ງຢູ່ມັນກໍແຮງບໍ່ມີແລ້ວເນາະ ເຮົາບໍ່ໄປຫາ. ຕ້ອງໄປຫາແລ້ວ. ແມ່ນຫຍັງນະ? ນ້ຳປູ. ນ້ຳປູ. ພີ່ນ້ອງເອີຍເນາະ ຊ່ວງຕອນນີ້ກໍ 11 ໂມງແລ້ວ 11 ຊິເຂົ້າ 12 ແລ້ວ ລົດຈັກປານນີ້ກໍເລີ່ມທ່ຽງແລ້ວ. ຫາກມື້ນີ້ນີ້ຢາກເຫັນຕາເວັນແດ່ມື້ນີ້. ແມ່ນ. ປົກກະຕິ ໂອ້ຍ ຂ້ອຍເມື່ອຍແຕ່ປ້ານຄັນນາຂ້ອຍ. ໂອ້ ໂອ້ຍ ຝົນຕົກມື້ນີ້ບໍ່ປ້ານ ປ້ານເລີຍ ບໍ່ປ້ານຍັງຕຶກແລ້ວ ມັນຂາດຫຼາຍບັດ. ປ້ານຂາດ ປ້ານຂາດແລ້ວ. ບໍ່ແລ້ວ ມັນຂາດຫຼາຍປ່ອງມື້ນີ້ ຕ້ອງອັດນຳແລ້ວ. ອັດແລ້ວ ອັດຕົວນີ້ຂາດ ອັດຂາດ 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 ໂອ້ຍ ປ້ານມັນໄຫຼກ່ອນໄດ໋. ຄັນນາ ບັດຄັນນາດິນຊາຍບັດນີ້ຫາວິທີເຮັດຢູ່ ມີວິທີຢູ່ບໍ່? ວິທີກໍມັນປ້ານຍາກໆ ນີ້ດິນຊາຍ ຫຼືວ່າ ຂຸດເປົາ ໃສ່ກະສອບເນາະ. ແມ່ນ. ໃສ່ກະສອບ ໃສ່ກະສອບແລ້ວຈະເອົາໄປອັນເຕັງກັນບັດ. ຄັນວ່າມັນບໍ່ດັນພື້ນກະຜ່ານ ຢ້ານແຕ່ມັນຫຼຸດພື້ນຫັ້ນແຫຼະ. ໃນນ້ຳ. ໄປຄືຄັນນາເຮົາກໍເຕັງໄປ ເຕັງທາງໜາມ ລຽນໜາມຄັນນາ. ບໍ່ໄປ ໄປດິນກະເປົາ ກໍຢ້ານແຕ່ມັນໄປບ່ອນໃໝ່ບໍ່. ລາມໄປທາງອື່ນພຸ້ນຕິ. ແມ່ນ ໄປປ່ອງໃໝ່. ເອີ ດິນບັດດິນຊາຍພີ່ນ້ອງເອີຍເນາະ ບັດເອົາອັນມາປ້ານກໍເປັນດິນຊາຍເດ້ດຽວນີ້ນະ. ໃສ່ເປົາ. ຟັງເບິ່ງ ປ້ານມື້ເຊົ້ານີ້ມັນຊິຢູ່ບໍ່ ຫຼືວ່າຈັ່ງໃດ? ໃສ່ເປົາບໍ່? ບໍ່ແລ້ວ ບໍ່ໄດ້ໃສ່ ເອົາພຸດໄມ້ ແລ້ວກໍຕອກໄມ້ໃສ່ ແລ້ວກໍຍູ້ລໍ້ຖອກຈາກ ຖອກຈາກໂລດ ເອົາຫົວຫຍ້າມາຖົມບັດ ເຮັດເບິ່ງ ປ້ານພໍໃຫ້ມັນໄຫຼລົ້ນໄປຊີ້ນະ ລົ້ນໄປ. ແຕ່ວ່າທາງມານີ້ເຂົາເຈົ້າຍັງດຳນາຢູ່ເນາະ. ບໍ່ດຳ. ນີ້ ດຳ. ຄິດວ່າເພິ່ນ ຍັງບໍ່ແລ້ວ ຢຸດເພິ່ນຢ່າແລ້ວເດ້ພີ່ນ້ອງເອີຍ ຍັງມີອັນຄົນດຳໄຮ່ດຳນາຢູ່ວ່າ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ຄລິບນີ້ກໍຄືຊິປະມານນີ້ແຫຼະ. ຈັ່ງໃດກໍມີແຕ່ວ່າລໍເບິ່ງລໍຊົມກັນອີກຄລິບໜ້າພີ່ນ້ອງເອີຍເນາະ ວ່າຊິເຮັດຈັ່ງໃດເນາະ ບັກຫຼ້າ. ໂດຍ. ໂອເຄ ເອົາ ສະບາຍດີ. ໄປພີ່ນ້ອງເອີຍ ຈັ່ງໃດກໍຕິດຕາມເບິ່ງນຳກັນເດີພີ່ນ້ອງເດີ ແລ້ວກໍຝາກເປັນກຳລັງໃຈໃຫ້ແດ່ ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍພົບກັນຄລິບໜ້າພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເອີຍ.